30 ເດືອນພະຈິກເນາະ ແລະ ປີນີ້ກໍເປັນຄົບຮອບເຄິ່ງສະຕະວັດເນາະ. ໃນທ່າມກາງບັນຍາກາດທີ່ປວງຊົນລາວທັງຊາດກໍລວມ ໂດຍສະເພາະກໍແມ່ນຊາວແຂວງບໍລິຄຳໄຊ ມາເຖິງເມືອງປາກຊັນ ແຂວງບໍລິຄຳໄຊ ຊຶ່ງເປັນຖິ່ນຢູ່ 50 ປີ. ມື້ນີ້ນັບວ່າເປັນໂອກາດທີ່ມີຄວາມໝາຍທີ່ມາເປັນການປະຕິວັດລາວ ແລະ ຂ້າພະເຈົ້າກໍຄືທ່ານຢ່າງສຸດອົກສຸດໃຈ ຕື່ມອີກທີໜຶ່ງ ພັກປະຊາຊົນປະຕິວັດລາວ ໃນການນຳພາການປະຕິວັດ 704 ໂທຫາສັນຍານດັງ ອັນນີ້ເບີໂທຫາເນາະ ອໍ ຕົວນີ້ເບີແອັບ ແລະ ຜູ້ນຳອື່ນໆທີ່ໄດ້ນຳພາພາລະກິດການປະຕິວັດຕໍ່ສູ້ປົດປ່ອຍຊາດ ໂດຍສະເພາະຄົນລຸ້ນໃໝ່ ໃຫ້ຮັບຮູ້ເຂົ້າໃຈຢ່າງ ກໍຄືການຄົ້ນຄວ້າ ຮ່ຳຮຽນ ເອົາເປັນແບບຢ່າງໃນຄຸນສົມບັດ ການພັກ ລັດຖະມົນຕີກະຊວງຖະແຫຼງຂ່າວແຂວງບໍລິຄຳໄຊ ກໍຂ້າພະເຈົ້າຮູ້ສຶກເປັນກຽດ ແລະ ພ້ອມດ້ວຍບັນດາທ່ານທີ່ຕາງໜ້າພະແນກການຕ່າງໆຂອງແຂວງ ແລະ ພໍ່ແມ່ປະຊາຊົນແຂວງບໍລິຄຳໄຊ ຊາວເມືອງປາກຊັນ ທີ່ໄດ້ຕ້ອນຮັບຂະບວນຄາລາວານຂອງພວກເຮົາທີ່ເດີນທາງມາເທື່ອນີ້ຢ່າງຄຶກຄື້ນ. ພັກຂອງທ່ານ ກໍຄືການລິເລີ່ມໃຫ້ແກ່ຄອບຄົວເມືອງວຽງໄຊໃນຄັ້ງນີ້ ມີຄວາມໝາຍທາງດ້ານການເມືອງ ຕັ້ງສູນກາງ ບັນດາທ່ານແຂກ ແຈ້ງຈ່າງປ່າງເລີຍບໍ່? ຖອຍມາອີກ ຖອຍມາອີກ ຖອຍມາອີກ. ເຊີນບັນດາທ່ານ. ຕົ້ນແມ່ນພັດທະນາແຫຼ່ງທ່ອງທ່ຽວໄຮຫີນຂອງໄທເຮົານີ້ ແລ້ວກໍບູລະນະ ບັນດາທ່ານການນຳຈາກສູນກາງ ແລະ ທ້ອງຖິ່ນ ຮັບຂະບວນຄາລາວານຢ່າງສຸດອົກສຸດໃຈ. ຂໍຊົມນີ້ ຂໍນິມົນພະອາຈານແສງທອງ. ຄິດເຂົາເຈົ້າຕັດຫຍ້ານີ້ດີ. ນີ້ມັນເປັນຖ້ຳ ເຮົາຄິດວ່າໜ້າຈະ ເຂົ້າໄປໃກ້ໆ ໃຫ້ ຈັບເດີ ຊີ້ເດີ ປິ່ນໜ້າມາ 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 ໜຶ່ງ ສອງ. ອັນນີ້ເຂົ້າມາແລ້ວນະ. ໃສ ຂະບວນ.